ໃຫ້ພໍ່ຕູ້ຂອບໃຈທາງເພິ່ນຫັ້ນແຫຼະ ທາງພໍ່ຕູ້ເລີມກັບຄອບຄົວລາວຫັ້ນແຫຼະເນາະ. ໂດຍ ຝາກຂອບໃຈລາວແດ່ເດີຕູ້ເດີ ຢູ່ໃນຄລິບເຮົານີ້ເດີ. ເຮັດແນວໃດ ອວຍພອນອວຍໄຊໃຫ້ເພິ່ນຫັ້ນແຫຼະເນາະ ໃຫ້ເພິ່ນຮັ່ງເພິ່ນມີກວ່າເກົ່າເນາະ. ໂດຍ ທາງພໍ່ໄຊຫັ້ນແຫຼະ ຄວາມໄຊ ສາທຸ ເຮົາເຮັດເຮືອນນຳ ຄັນເຈົ້າຄິດດູເຮົາ ເຮົາຢາກໄດ້ຄືແບບໝູ່ ເຈົ້າ ສາທຸ ໃຫ້ຢູ່ມີແຮງ ຕະຫຼອດປອດໄພ ໄດ້ເງິນໄດ້ຄຳ ແຕ່ເກົ່າໄດ້ດີກວ່າເຮົາແຫຼະ. ສາທຸເນາະຕູ້ເນາະ. ໂອ້ ພີ່ນ້ອງເອີຍເນາະ ຍ່າງມາແຕ່ກະຕ໊ອບຫຼັງເກົ່າພຸ້ນ ພໍ່ຕູ້ເພິ່ນຈັກໄປຫຍັງ ພີ່ນ້ອງເອີຍເນາະ ເຫັນຂົນເຄື່ອງຂົນຂອງມາແຫຼະເນາະ ຕອນທ່ຽງໆ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ກ່ອນຊິເດີນທາງເມືອ ພີ່ນ້ອງເອີຍເນາະ ມາຫາພໍ່ຕູ້ເພິ່ນກ່ອນ ພີ່ນ້ອງເອີຍເນາະ. ສະບາຍດີຕູ້. ໂດຍ ມາແຕ່ໃສ? ໜາວ. ຮະ? ຜິງໄຟ. ໜາວ. ໂດຍ ຜິງໄຟ. ໂດຍ ເອົ້າ ຄືວ່າຮ້ອນໆ ຄືວ່າໜາວ? ຫຶ? ເຈັບ ເຈັບຫົວ. ເຈັບຫົວ. ມື້ແລງມານອນເຮືອນໃໝ່ແລ້ວ ມື້ແລງເນາະ. ໂດຍ ນອນຝັນດີແດ່ເດີ ມື້ແລງເດີ. ໂດຍ ໂດຍ ໄປເບິ່ງອັນຂຸມຫ້ອງນ້ຳລາວກ່ອນ ພີ່ນ້ອງເນາະ. ກໍຄືເລື່ອງເທພື້ນ ພີ່ນ້ອງ ທີ່ວ່າຊ່າງແຫຼ້ເພິ່ນສະເໜີ ເພິ່ນເວົ້າລາຄາມາ ພີ່ນ້ອງເນາະ. ເພິ່ນວ່າ 10 ລ້ານ ເພິ່ນວ່າ ພີ່ນ້ອງເນາະ. FC ຫຼາຍຄົນກໍຄອມເມັນມາວ່າແພງເກີນໄປ ພີ່ນ້ອງເອີຍເນາະ. ຫ້ອງນົງຫ້ອງນ້ຳນີ້ກໍດຽວເຮົາມາພຸ້ນຕູ້ ດຽວເຮົາມາແຕ່ບ້ານ ເຮົາຊິສັ່ງອຸປະກອນ ໂດຍ ເຮັດຫ້ອງນ້ຳມາໃຫ້ເຈົ້າ. ໂດຍ ເດີ. ໂດຍ ຄ່າເຮັດຫ້ອງນ້ຳນີ້ຊ່າງແຫຼ້ເພິ່ນເວົ້າວ່າ 6 ລ້ານ ພີ່ນ້ອງເນາະ. ກໍຄ່ອນຂ້າງຊິເຕີບໜຶ່ງຢູ່ 6 ລ້ານ ແຕ່ວ່າແມ່ເພິ່ນກໍວ່າຈ້າງໄດ້ ພີ່ນ້ອງເນາະ ທາງລາຄານີ້ ພີ່ນ້ອງ. ແຕ່ວ່າອັນນີ້ນະ ເທພື້ນນີ້ກໍ 10 ລ້ານນີ້ກໍຍັງແພງ ພີ່ນ້ອງ ຍັງແພງເກີນໄປເນາະ. ທາງແມ່ກັບນ້ອງສາວເພິ່ນກໍຍັງບໍ່ໄດ້ຕັດສິນໃຈວ່າຊິຈ້າງໃນລາຄານີ້ບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ. ເພາະວ່າແມ່ລາວວ່ານ້ອງສາວລາວເປັນຄົນຊິຈ້າງເທພື້ນໃຫ້ພໍ່ຕູ້ເພິ່ນ ພີ່ນ້ອງເນາະ. ລາຄາທີ່ວ່າຊ່າງແຫຼ້ເພິ່ນເວົ້າມາກະຄ່ອນຂ້າງຊິສູງພໍສົມຄວນຢູ່ ພີ່ນ້ອງເນາະ. 10 ລ້ານກີບເລີຍ ພີ່ນ້ອງເນາະ ປະມານໝື່ນປາຍແລ້ວເດ້ ພີ່ນ້ອງ. 15,000 ຫຼືວ່າ 16,000 ແຫຼະ ປະມານນີ້ແຫຼະ ພີ່ນ້ອງເນາະ ລາວໆນີ້ ຖ້າເປັນເງິນໄທກໍໄດ້ ກໍຄ່ອນຂ້າງຊິແພງ ພີ່ນ້ອງເອີຍເນາະ. ເທພື້ນນີ້ອອກມາປະມານ 50 ເຊັນ ພີ່ນ້ອງ ອອກມາຈາກຕົ້ນເສົາລາວເນາະ ເຮົາກໍຊິເທປະມານສ່ຳນີ້ ພີ່ນ້ອງ ປະມານ 10 ເຊັນເນາະ ໃຫ້ມັນພຽງກັບອັນນີ້ເລີຍ ກັບຕີນເສົາລາວເລີຍ ພີ່ນ້ອງເອີຍ. ເພາະວ່າໃຫ້ມັນແໜ້ນກວ່າເກົ່າເນາະ. ໃນລາຄາ 10 ລ້ານ ພີ່ນ້ອງເອີຍເນາະ. ຝັ່ງນີ້ 50 ເອົາອອກອີກ ຝັ່ງທາງໜ້ານີ້ກະ ໂອ້ ກະຖືວ່າກວ້າງພໍສົມຄວນເດ້ ພີ່ນ້ອງ ເຮືອນພໍ່ຕູ້ເນາະ. 6 ເມັດເນາະ ຝັ່ງນີ້ ພີ່ນ້ອງເນາະ ແບບວ່າເພາະວ່າເຮືອນລາວຫ້າເດ້ ເອົາອອກຂ້າງລະ 50 ເຊັນເນາະ 6 ເມັດ 6 ຄູນ ປະມານ 6 ຄູນເທົ່າໃດ 6 ຄູນ 9 ພີ່ນ້ອງເນາະ ຈະແນວມາເທກໍໄດ້ເນາະ. ປະມານນີ້ ບໍ່ 9 ກໍ 10 ພີ່ນ້ອງເອີຍເນາະ ເນາະ ປະມານນີ້ແຫຼະຕູ້. ໂດຍ ເລື່ອງຫ້ອງນົງຫ້ອງນ້ຳນີ້ກໍທາງແມ່ເພິ່ນຕົກລົງ ພີ່ນ້ອງເອີຍເນາະ. ໂດຍ ວ່າຊິຈ້າງໃນລາຄາ 6 ລ້ານ ເພິ່ນວ່າເນາະ ເພິ່ນຈ້າງໄດ້ ພີ່ນ້ອງເອີຍເນາະ. ແຕ່ວ່າໂຕນີ້ຍັງບໍ່ໄດ້ຕົກລົງ ພີ່ນ້ອງເນາະ ຍັງບໍ່ໄດ້ອັນອີ່ຫຍັງກັບຊ່າງເພິ່ນ ມີແຕ່ເວົ້າຖາມລາຄາລາວຊື່ໆ ພີ່ນ້ອງເນາະ. ມຸມນີ້ກໍຄື ໂອ້ ເພິ່ນແປງແລ້ວເດ້ ພີ່ນ້ອງເອີຍເນາະ. ແປງແລ້ວ. ໂອ້ ຕູ້ ມາເບິ່ງໂດນີ້ຕູ້. ມັນກໍຂີ້ລາວອອກແລ້ວເດ້ພີ່ນ້ອງເນາະ. ໂອ້ ທາງລູກພໍ່ຕູ້ເລີ່ມພີ່ນ້ອງເນາະ ຂຸດ ທາງນີ້ກໍແປງຮຽບຮ້ອຍເນາະ. ຄັນວ່າໃຫ້ເຈົ້າຂຸດນີ້ ໂອ້ ຊິເປັນຈັ່ງໃດເດ້ເນາະ? ໂອ້ຍ ບໍ່ມີເລີຍ. ຮະ? ບໍ່ມີເລີຍ. ບໍ່ມີເລີຍ. ໂດຍ. ຄືວ່າຈັ່ງຊັ້ນ ບໍ່ມີເລີຍ ບໍ່ໄດ້ ບໍ່ໄດ້ ສູ້ບໍ່ໄຫວ ສູ້ບໍ່ໄຫວ. ໂອ້ຍ ນີ້ມີແຮງ ມີແຕ່ໝາກຫີນເນາະ ໝາກຫີນ ໝາກຫີນມີແຕ່ກ້ອນໃຫຍ່ໆເລີຍພີ່ນ້ອງເອີຍເນາະ. ເຖົ້າໆນີ້ບໍ່ລອດເລີຍ. ເຈົ້າເຖົ້າໆ ເຈົ້າບໍ່ລອດເລີຍບໍ່? ບໍ່ລອດເລີຍ. ໝາກຫີນມີແຕ່ລູກໃຫຍ່ໆເນາະຕູ້ເນາະ. ນີ້ ເຈົ້າ ເບິ່ງກວ່າຜູ້ນະ ໝ່ອງຕີນພໍ່ຕູ້ 7 ປີນະພີ່ນ້ອງເອີຍເນາະ. ໂອ້ ໝາກຫີນຝັ່ງນີ້ກໍໝາກຫີນ ມີແຕ່ລູກໃຫຍ່ໆ. ໂອ້ ແລກໆລາວວ່າລາວຊິຢ່າແຫຼະ ລາວວ່າບໍ່ໄຫວລາວວ່າ. ຈັກ ຕອນລາວຂຸດແລກໆ ລາວເຈີໝາກຫີນໃຫຍ່ໆ ລາວວ່າຊິໄປລອດຢູ່ບໍ່ລາວວ່າ. ບໍ່ໄດ້ ລາວຢ້ານໄປບໍ່ລອດລາວວ່າ. ໂດຍ. ແຕ່ວ່າລາວກໍເຮັດໃຫ້ ເພາະວ່າລາວຢາກໃຫ້ພໍ່ຕູ້ໄດ້ວ່າຊັ້ນເນາະພີ່ນ້ອງ. ທາງພໍ່ໃຫຍ່ເຫຼີມເນາະ ມີແຕ່ເນາະ ໂດຍ ໃຫ້ພໍ່ຕູ້ຂອບໃຈທາງເພິ່ນຫັ້ນແຫຼະ ທາງພໍ່ຕູ້ເຫຼີມກັບຄອບຄົວລາວຫັ້ນແຫຼະເນາະ. ໂດຍ. ຝາກຂອບໃຈລາວແດ່ເດີຕູ້ເດີ ໂດຍ ຢູ່ໃນຄລິບເຮົານີ້ເດີ. ໂດຍ ໂດຍ. ເຮັດແນວໃດ ອວຍພອນອວຍໄຊໃຫ້ເພິ່ນຫັ້ນແຫຼະ ໂດຍ ເນາະ ໃຫ້ເພິ່ນຮັ່ງເພິ່ນມີກວ່າເກົ່າເນາະ. ໂດຍ. ທາງພໍ່ໄຊຫັ້ນແຫຼະ ຄວາມໄຊ ສາທຸ ເຮົາເຮັດເຮືອນນຳ ຄັນເຈົ້າຄິດດູເຮົາ ເຮົາຢາກໄດ້ ຄືແບບໝູ່ ເຈົ້າ ສາທຸ ນອນຢູ່ມີແຮງ ຕະຫຼອດປອດໄພ ໄດ້ເງິນໄດ້ຄຳ ແຕ່ເກົ່າໄດ້ດີກວ່າເຮົາແຫຼະ. ສາທຸເນາະຕູ້ເນາະ. ໂດຍ. ໃຫ້ຮັ່ງໃຫ້ມີກວ່າເກົ່າເນາະ. ໂດຍ. ເຈົ້າຊິໄດ້ ເວລາລາວຮັ່ງມີ ລາວກໍຊິໄດ້ແບ່ງປັນໃຫ້ເຈົ້າ. ໂດຍ. ພີ່ນ້ອງເອີຍເນາະ. ເອົາ ທາງພໍ່ຕູ້ເພິ່ນກະຂອບໃຈ ໂດຍ ທາງຄອບຄົວນ້ອງຫຼ້ານ້ອຍເພິ່ນເນາະຕູ້ເນາະ. ໂດຍ. ເພິ່ນກະດີຫຼາຍພີ່ນ້ອງເນາະ ທາງນ້ອງຫຼ້ານ້ອຍນີ້ ຄືແບບໜ້າກ້ອງກັບຫຼັງກ້ອງກະອັນດຽວກັນພີ່ນ້ອງເນາະ. ໂດຍ. ແບບວ່າເພິ່ນກະເນາະ ຄືທີ່ເຫັນແຫຼະພີ່ນ້ອງເນາະ. ໂດຍ. ແບບວ່າໄປເຮັດຢູ່ເຮັດກິນກະໄປເຮັດຢູ່ເຮືອນນ້ອງເພິ່ນເນາະ. ໂດຍ. ພີ່ນ້ອງ. ເຈົ້າລຶ້ງກັບພໍ່ນ້ອງຫຼ້ານ້ອຍແບບໃດຕູ້? ເຮົາລຶ້ງເຮັດສວນເຮັດໄຮ່ ເຮັດສວນເຮັດໄຮ່ເນາະ. ໂອ້ຍ ພໍ່ແມ່ມັນກໍບໍ່ໄດ້ຮ້າຍ ເຮົາຢູ່ນຳກັນ. ແມ່ລາວບໍ່ໄດ້ຮ້າຍ? ບໍ່ໄດ້ຮ້າຍ ເຮົາຢູ່ນຳກັນ ເຮົາເຮັດວຽກເຮັດສວນ. ອໍ ເຮັດວຽກເຮັດສວນ. ໂອ້ຍ ອັນນີ້ເດີ ເຂົ້າເດີ ເຂົ້າກິນເດີ. ກິນນຳກັນ? ກິນນຳກັນ. ອັນນີ້ຕຳແຈ່ວ. ນີ້ໝາກເກືອ ນີ້ເຜັດ ຈະເອົາກິນ ຢູ່ກັບເຮົາ. ໂດຍ. ມັນເຮົາກິນ. ຕອນນັ້ນເຈົ້າບໍ່ໄດ້ມີຫຍັງ ແຕ່ວ່າເຈົ້າກໍ ອ້າວ ເຮົາບໍ່ມີເມຍເດ້. ບໍ່ມີເມຍ. ໂດຍ. ເຈົ້າກໍໄດ້ຢູ່ນຳລາວ. ໂດຍ ຢູ່ນຳລາວ. ຢູ່ນຳພໍ່ຕູ້ເລີມນີ້ບໍ່? ໂດຍ. ນັ້ນ ແຕ່ພໍເຈົ້າຈັ່ງໄດ້ມາຢູ່ໃກ້ກັນກັບລາວເນາະ. ໂອ້ ຢູ່ນຳກັນຕະຫຼອດເນາະ. ຢູ່ນຳກັນຕະຫຼອດ ເຮົາເມື່ອເຮັດວຽກຢູ່ນຳກັນ. ຢູ່ນຳກັນເຮັດວຽກກັບມັນ. ກັນ. ໂດຍ. ນັ້ນ ເພິ່ນວ່າໄປ ໄປ ເພິ່ນເຈົ້າຢາກໄດ້ເມຍເຈົ້າໄປຫຼິ້ນ. ເພິ່ນບໍ່ມີ. ລາວພາເຈົ້າໄປຈີບບໍ່? ໄປ ພາໄປຫຼິ້ນຜູ້ສາວ. ເຮົາໄປ. ເມຍປັດຈຸບັນນີ້ບໍ່? ຫຼືວ່າເມຍກ່ອນໆພຸ້ນ? ເມຍກ່ອນໆພຸ້ນ. ອໍ ເມຍປັດຈຸບັນນີ້ເຈົ້າໄປຈີບເອົາເອງຕິ? ໂອ້ ນີ້ໄປຈີບໄປເອງ. ອໍ ພໍດີເຮົາໄປສູ່ ເຮົາບໍ່ມີເງິນ. ໄປສູ່ເລີຍ. ໂດຍ ໄປສູ່ເລີຍ. ອໍ ມີນ້ອຍໃຈຢູ່ບໍ່ ຕົວເອງບໍ່ມີຫຍັງຕອນນັ້ນ ໄປຈີບຜູ້ສາວ? ຜູ້ສາວນີ້. ແມ່ນ. ໂອ້ຍ ບໍ່ມີຫຍັງໄປຂໍເພິ່ນນະ. ບໍ່ໄດ້ອະ. ວ່າບໍ່ມີເງິນມີຄຳໄປຂໍເພິ່ນ ແບບເຈົ້າກໍນ້ອຍໃຈຢູ່ບໍ່? ໂດຍ ບໍ່ມີເງິນ. ມີນ້ອຍໃຈພໍ່ແມ່ຢູ່ບໍ່? ໂດຍ ເຮົາ ເພິ່ນຢາກໄດ້ເງິນ ຢາກໄດ້ເງິນຫຼາຍ. ພໍ່ເຖົ້າແມ່ເຖົ້າຢາກໄດ້ເງິນຫຼາຍ. ໂດຍ. ເຮົາບໍ່ມີ. ເຮົາເວົ້າກັບພໍ່ແມ່ມັນໄປ ເຮົາ ພໍ່ເອີຍ ເຮົາບໍ່ມີເງິນບໍ່ມີຄຳ. ເຮົາຢາກແຕ່ງງານລູກນີ້ເຮົາບໍ່ມີ. ເຮົາໄປສູ່ ໄປສູ່ໄດ້ບໍ່? ໂມໄປ ໄດ້ ໄດ້ ຄືເຮົາເຮັດໄປຊວນເຮັດໃຫ້ ໄດ້ເຂົ້າຫຼາຍອະ ຂອງພໍ່ແມ່ມັນກິນ. ໄດ້ຫຼາຍຢູ່ບໍ່ ເຮັດເຂົ້າເຮັດນາ? ໄດ້ 50 ເປົາໄດ້. 50 ເປົາເລີຍ. ໂດຍ. ຕອນນັ້ນເຈົ້າກໍຄືຊິຂະຫຍັນແຮງເນາະ ຕອນເປັນໄວລຸ້ນເນາະ. ໂດຍ. ພີ່ນ້ອງເອີຍເນາະ ເມຍລາວກະຖືວ່າໂຊກດີພີ່ນ້ອງເນາະ. ໂດຍ. ໄດ້ມາຢູ່ນຳກັນກະຫຼາຍປີ ຈົນໄດ້ລູກໄດ້ເຕົ້າສີ່ຄົນເລີຍພີ່ນ້ອງ. ໂດຍ. ເມຍປັດຈຸບັນນີ້ນະ ແຕ່ເມຍແຕ່ກີ້ແຕ່ກ່ອນກໍຄືແບບ ຜູ້ໜຶ່ງຕາຍວ່າຊັ້ນເນາະ. ໂດຍ. ຜູ້ທີສອງກໍເລີກລາກັນ. ໂດຍ. ຜູ້ທີສາມກໍຄືແມ່ຕູ້ອັນນີ້ແຫຼະເນາະ. ໂດຍ. ຢູ່ນຳກັນຈົນເຖົ້າຈົນແກ່ເດີຕູ້ເດີ ຢ່າຜິດຖຽງກັນເດີ. ໂດຍ. ຜູ້ໃຫຍ່ເຮັດເຮືອນໃຫ້ກໍຢາກໃຫ້ຊຸມເຈົ້າຢູ່ນຳກັນ. ໂດຍ. ຮັກໝັ້ນນິລັນດອນຈົນເຖົ້າຈົນແກ່ຈົນຕາຍຈາກກັນພຸ້ນແຫຼະຕູ້ເອີຍ. ໂດຍ. ເດີ. ສາທຸ. ເຖົ້າແລ້ວຈັກຊິໄປທາງໃດເນາະ. ໂດຍ. ຢູ່ນຳກັນຫັ້ນແຫຼະ. ນຳກັນແຫຼະ. ມາລ້ຽງນີ້ລະລ້ຽງລູກ. ໂດຍ. ໄດ້ເຮືອນໄດ້ຊານ ເຈົ້າຄິດດູໆ ມີເງິນມີຄຳ. ດີແລ້ວບາດນີ້. ໂດຍ. ມີເຮືອນຢູ່ແລ້ວ ເຈົ້າກໍມີແຕ່ໄປມ້າງກະຕ໊ອບໂຕນັ້ນມາ. ໂດຍ. ເນາະ. ໂດຍ. ມ້າງມາເຮັດ ນີ້ບ່ອນນີ້ເຮົາດັງໄຟ. ໂດຍ ບ່ອນດັງໄຟເຈົ້າເນາະ. ເບິ່ງເອົານີ້ແຫຼະເນາະ. ໂດຍ. ຄັນວ່າໃນອະນາຄົດ ລູກເຕົ້າເຈົ້າຫາເງິນຫາຄຳໄດ້ ເຈົ້າກໍຕໍ່ອອກໄປນີ້ເລີຍນີ້. ໂດຍ. ຫ້ອງຄົວເຈົ້ານີ້ ນີ້ ຕໍ່ໃຫ້ມັນຖືກກັບຫ້ອງນ້ຳນີ້ເດ້. ໂດຍ. ຖືກກັບຫ້ອງນ້ຳ ອັນນີ້ຫ້ອງນ້ຳ ອັນນີ້ຫ້ອງຄົວນີ້. ໂດຍ. ພີ່ນ້ອງເອີຍເນາະ ຖືກຕ້ອງແລ້ວເນາະ. ໂດຍ. ງາມ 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 ງາມ. ໄປຊະ ຂຶ້ນໄປເບິ່ງເທິງເຮືອນພໍ່ຕູ້ກ່ອນພີ່ນ້ອງ. ໄປ. ວ່າພໍ່ຕູ້ລາວຍ້າຍຫຍັງມາແດ່ແລ້ວເນາະ ແຕ່ກະຕ໊ອບຫຼັງເກົ່າລາວພີ່ນ້ອງເອີຍເນາະ ມາສູ່ບ້ານຫຼັງງາມໆເນາະຕູ້ເນາະ. ໂດຍ ໂດຍ ໂດຍ. ສະບາຍດີແມ່ຕູ້. ໂອ້ ມາແຕ່ໃສຫັ້ນນະ? ໄປໄມ້. ຮະ? ໄມ້. ໄປຕັດໄມ້. ໂດຍ. ໂອເຄ ສະບາຍດີອາເບວ ມັນຊວນ ເຈົ້າເນາະ. ຊົງຜົມຂັດໃຈແມ່ພີ່ນ້ອງເນາະ ແມ່ເປັນຄົນຕັດໃຫ້ ອາເບວກໍໄດ້ ອາຍຸປະມານ 15-16 ປີ ເພິ່ນຜູ້ນີ້ພີ່ນ້ອງເອີຍເນາະ. ອາຍຸຫຼາຍກວ່າພໍ່ ພໍ່ 7 ປີ ພໍ່ 7 ປີ ລູກ 10 ປາຍປີ ພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງເຮືອນຜູ້ ບັດຊວນ ບັດຊວນ ບັດຊວນບັກຫຼ້າ ບັດຊວນອີ່ຫຼ້າ. ໄປ ບາດນີ້ພີ່ນ້ອງເອີຍເນາະ ຢູ່ເຮືອນຫຼັງໃໝ່ແລ້ວພໍ່ຕູ້. ເຮີ້ຍ ອັນດຽວນີ້ ຝົນສາດເຂົ້າມາແລ້ວນີ້ ລ້າງບໍ່ນີ້ນະ? ເອົານ້ຳລ້າງບໍ່? ໂດຍ. ໂອ້ ນ້ຳລ້າງເນາະ. ນ້ຳລ້າງຕ້ອງເອົາອັນນ່າເຊັດນຳ. ໂດຍ. ຜ້າເຊັດໃຫ້ມັນອັນນັ້ນ. ຕີນດຳຍ້ອນພໍ່ຕູ້ນີ້ແຫຼະ. ໂດຍ. ຍ່າງໄປຍ່າງມາຢູ່. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ຍ້າຍມາພີ້ແລ້ວເນາະ. ໂອ້ ເຂົ້າເຫຼືອ ເຂົ້າເຫຼືອຕາກແຫ້ງໄວ້ເດີ. ຕາກແຫ້ງໄວ້ ຕາກແຫ້ງໄວ້ແລ້ວກໍເອົາໄວ້ທອດກິນກໍໄດ້ອີກເນາະ. ໂອ້ ຝັ່ງນີ້ລັອກປະຕູມ້ຽນຄັກແນ່ເລີຍນີ້ເນາະ. ມີຫຍັງຢູ່ຂ້າງໃນນະ? ຍັງແຕ່ເຄື່ອງໄມ້. ມື້ແລງເຈົ້າຊິນອນຢູ່ໃສມື້ແລງ? ນອນຢູ່ນອກຫຼືຢູ່ໃນເຮືອນ? ນີ້ ນອນຢູ່ນອກເລີຍບໍ່? ຢູ່ນອກເລີຍ. ໃນເຮືອນອັນນ່າມ້ຽນ ເກັບເຄື່ອງມ້ຽນກ່ອນເນາະ. ໂດຍ. ແລ້ວແຕ່ ມັນຮ້ອນກໍນອນຢູ່ນອກ ແມ່ນຄວາມລາວເດ້ພີ່ນ້ອງ ມັນຮ້ອນເດ້. ນີ້ ເຄື່ອງທີ່ເຮົາຊື້ມາໃຫ້ລາວເມື່ອວານນີ້ ແລ້ວກໍມີອັນນີ້ ພີ່ນ້ອງເນາະ ຜອຍຂັດໝໍ້ ພີ່ນ້ອງເນາະ. ໂດຍ. ເມື່ອວານນີ້ຊື້ແຕ່ອັນນັ້ນມາໃຫ້ລາວ ຊື້ແຕ່ສັນໄລ ບໍ່ໄດ້ຊື້ຜອຍມາໃຫ້ລາວເນາະ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ກໍຊື້ມາໃຫ້ລາວແລ້ວເນາະ. ຮູ້ຈັກຢູ່ຕິ ເອົາຂັດໝໍ້ນະ ເອົາລ້າງຖ້ວຍລ້າງບ່ວງນະ. ອັນນີ້ນະ ເອົາລ້າງຖ້ວຍລ້າງບ່ວງໄດ້ນີ້ນະ. ມັນເປັນຜອຍຂັດໝໍ້ໄດ້ໂຕ. ໂດຍ. ນີ້ເວລາເຮົາອັນນັ້ນ ເວລາເຮົາຊິລ້າງຖ້ວຍ ເຮົາກໍບີບສັນໄລໃສ່ໂຕນີ້. ນີ້ບີບອັນນ້ຳຢາລ້າງຈານຫັ້ນແຫຼະເດີ. ໂດຍ. ນີ້ມັນເປັນຟອງນ້ຳແບບນີ້ນີ້. ນີ້ເຈົ້າ ນີ້ເອົາຖູແບບນີ້ເດີ. ຖູໝໍ້ຖູຫຍັງນີ້ແຫຼະ ເວລາມັນສົກກະປົກ. ໂດຍ. ເດີ. ປະມານນີ້ແຫຼະເດີຕູ້ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ເອົາ ປະມານນີ້ ນ້ຳກໍຍັງເຫຼືອຫຼາຍພີ່ນ້ອງເອີຍເນາະ. ຍັງເຫຼືອນີ້ ຍັງເຫຼືອຫຼາຍ ເຈົ້າກໍເກັບມ້ຽນກິນ ກິນນ້ຳສະອາດເດີ. ໂດຍ. ກິນໂລດນີ້ຕູ້ເອີຍ. ໂດຍ. ເວລາເຈົ້າບໍ່ມີນ້ຳກິນນີ້ ເຈົ້າກິນໂຕນີ້. ໂດຍ ໂດຍ. ກິນໂລດ ກິນໂລດ ບໍ່ຕ້ອງເກັບມ້ຽນ. ໂດຍ ໂດຍ. ກິນເຕັມທີ່ຕູ້ເອີຍເນາະ. ໂອ້ໂຕ ພີ່ນ້ອງເອີຍເນາະ ອົບເອົາເດ້ນີ້. ໂອ້ໂຕ ແດດຮ້ອນອີ່ຫຼີຫຼໍນີ້ ປະຕູເນາະ. ໂດຍ. ເອົາ ມື້ແລງມານອນເຮືອນຫຼັງງາມໆເນາະ. ເລື່ອງຫ້ອງນົງຫ້ອງນ້ຳ ດີໃຈບໍ່ຕູ້ ໄດ້ຫ້ອງນ້ຳ? ດີໃຈ. ໄດ້ຫ້ອງນ້ຳໃຊ້ແລ້ວດີໃຈບໍ່? ດີໃຈ. ຄັກປານຫຍັງບັດນີ້ເນາະ. ເອົາ ມາພີ້ ມາພີ້ຕູ້ ຊິບອກອັນເລື່ອງເຮັດຫ້ອງນົງຫ້ອງນ້ຳນີ້ເນາະ ພີ່ນ້ອງເອີຍ. ນັ່ງລົງຕູ້ ນັ່ງລົງ. ໂດຍ. ໂອ້ ປະຕູອາເດຍ ບາດນີ້ຢູ່ເຮືອນງາມແລ້ວບາດນີ້ເນາະ. ໂດຍ. ເລື່ອງເຮັດຫ້ອງນ້ຳກໍເປັນເງິນຂອງແມ່ໃຈດີຄືເກົ່າຫັ້ນແຫຼະ ທີ່ເຮັດເຮືອນເຮັດຊານໃຫ້ເຈົ້ານີ້ເດີຕູ້ເດີ. ໂດຍ. ທີ່ວ່າເພິ່ນເຮັດຫ້ອງນ້ຳໃຫ້ເຈົ້າກໍໄດ້. ໂດຍ. ເລື່ອງເທພື້ນຍັງ ເພິ່ນຍັງກຳລັງລົມກັນຢູ່. ໂດຍ. ເນາະ ໃນລາຄາ 10 ລ້ານນີ້ມັນແພງໄປບໍ່ພີ່ນ້ອງເອີຍເນາະ. ໂດຍ. ແຕ່ FC ກໍຄອມເມັນມາວ່າແພງພີ່ນ້ອງເອີຍເນາະ. ໂດຍ. ກໍແມ່ນຢູ່ພີ່ນ້ອງ ແພງອີ່ຫຼີເນາະ. ໂດຍ. ເຮົາກໍແຈ້ງແມ່ເພິ່ນໄປແລ້ວເນາະ. ໂດຍ. ຕອນເຮົາລົມກັບຊ່າງ ຊ່າງເວົ້າລາຄານີ້ກໍແບບວ່າເພິ່ນກໍເວົ້າສູງຫັ້ນແຫຼະພີ່ນ້ອງເນາະ. ດຽວແມ່ເພິ່ນລົມກັນກັບນ້ອງເພິ່ນແຫຼະ ເພິ່ນຊິບອກເຮົາອີກເທື່ອໜຶ່ງວ່າມັນພໍຈ້າງບໍ່ໃນລາຄານີ້ເນາະພີ່ນ້ອງເນາະ. ກໍຍັງບໍ່ໄດ້ຕົກລົງກັນດອກພີ່ນ້ອງ. ໂດຍ. ເລື່ອງຫ້ອງນ້ຳນີ້ກໍ 6 ລ້ານນະ ເພິ່ນວ່າໃຫ້ຈ້າງ. ໂດຍ. ເອົາ ເພິ່ນວ່າພີ່ນ້ອງເອີຍເນາະ. ໂດຍ. ເອົາ ໂອເຄ ມີແຕ່ຝາກພໍ່ຕູ້ຂອບ ໂດຍ ຄຸນຜູ້ໃຫຍ່ໃຈດີ ຂອບໃຈເພິ່ນເດີ. ຜູ້ໃຫຍ່ເອີຍ ໃຫ້ໄດ້ເຮືອນນຳ ເຈົ້າ ເຮືອນງາມ ແລ້ວກໍຫ້ອງນ້ຳ ຫ້ອງນ້ຳ ເຮືອນງາມ ແລະ ຫ້ອງນ້ຳ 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 ເຮືອນງາມ ສາທຸ ເຈົ້າຄິດດູເຮົາ ເຮົາຢາກໄດ້ຢາກຢູ່ ເຈົ້າໄປຕະຫຼອດປອດໄພ ຫາເງິນຫາຄຳ ເອົາລວຍຄືເກົ່າ. ໃຫ້ເຈົ້າລວຍກວ່າເກົ່າ. ລາວ ໃຫ້ເຈົ້າໝັ້ນເຈົ້າຍືນເນາະ. ເຈົ້າໝັ້ນເຈົ້າຍືນ ພີ່ນ້ອງເອີຍເນາະ. ທາງລູກສາວກໍຍ່າງວົນໄປວົນມາຢູ່ ພີ້ ທາງນີ້ກໍໄດ້ ຜູ້ທາງນັ້ນກໍໄດ້ ສ່ຳຊິນອນບໍ່ແລງນີ້ເນາະ ນອນໃສກໍນອນໂລດເນາະ. ໂດຍ. ລູກເພິ່ນພີ່ນ້ອງ ໜຶ່ງ ສອງ ສາມ ສີ່ ອາເບວຢູ່ລຸ່ມພຸ້ນເນາະ. ໂດຍ. ແລ້ວກໍລູກໄທບ້ານພີ່ນ້ອງເນາະ ຜູ້ໜຶ່ງນະ ຂຶ້ນມາຫຼິ້ນນຳເນາະ ໝູ່ຄູ່ເພິ່ນນັ້ນລະເນາະ. ໂດຍ. ເອົາ ໂອເຄ ມື້ນີ້ເຮົາເດີນທາງກັບປະເລີຍເດີຕູ້ເດີ. ໂດຍ ໂດຍ ໂດຍ. ກັບເມືອບ້ານພຸ້ນເດີ ມື້ນີ້ເດີ. ໂດຍ ສາທຸ. ໂດຍ. ໄປຕະຫຼອດປອດໄພ ຫາເງິນຫາຄຳມາລວຍ. ໂດຍ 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 ຂອບໃຈເດີຕູ້ເດີ ຂອບຄຸນຫຼາຍໆເດີ. ໂດຍ ສາ ດີໃຈນຳເດີ ຢູ່ດີມີແຮງເດີ. ສາທຸ. ໂດຍ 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 ດຽວຈັ່ງພໍ້ກັນໃໝ່ເດີຕູ້ເດີ. ໂດຍ. ພີ່ນ້ອງເນາະ ເອົາ ກັບປະແລ້ວ ເອົາ ສະບາຍດີເດີຕູ້ເດີ. ໄປ ບັນຊວນ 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 ອີຫຼ້າ ບັນຊວນ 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 ໄປ ນົບມືງາມໆ ສອງມືເລີຍ. ອ້າວ ບັນຊວນສອງມື. ໄປບັກຫຼ້າ. ໂອເຄ ບັນຊວນຕູ້ ກັບປະແລ້ວເດີມື້ນີ້ເດີ. ໂດຍ. ເມືອບ້ານແລ້ວເດີ. ໂດຍ. ດີໃຈນຳເດີ ໄດ້ຢູ່ເຮືອນຫຼັງໃໝ່ເດີ. ດີໃຈແລ້ວ. ໂດຍ. ໂດຍ. ຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈຜູ້ໃຫຍ່ໃຈດີເດີ. ໂອ້ຍ ເນາະ ພີ່ນ້ອງເນາະ ໄປບັນຊວນອີຫຼ້າ. ໂອເຄ ໄປຕູ້ ໄປ ໄປເລີຍເດີ ບັດນີ້ເດີ. ໂດຍ ສະບາຍດີເດີຕູ້ເດີ. ໂດຍ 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 ໄປພີ່ນ້ອງເອີຍເນາະ. ດຽວຈັ່ງພົບພໍ້ກັນໃໝ່ເນາະ ຢູ່ທີ່ບ້ານພໍ່ຕູ້ອາເດຍ ພີ່ນ້ອງເນາະ ບ້ານເຮົາມາພຸ້ນແຫຼະ. ດຽວຊິສັ່ງອຸປະກອນມາໃຫ້ເພິ່ນ ພີ່ນ້ອງເນາະ. ເອົາ ພົບພໍ້ກັນໃໝ່ເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ຕິດຕາມ ຂອບຄຸນຜູ້ໃຫຍ່ໃຈດີເນາະ ແມ່ ແລະກະເອື້ອຍທັງສາມທ່ານຫຼາຍໆເດີເນາະ. ຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ລຸລ່ວງໄປໂດຍດີເດີ. ລ່ຳລວຍເງິນທອງຕະຫຼອດປີຕະຫຼອດໄປເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ. ຂອບຄຸນຫຼາຍໆທີ່ຕິດຕາມເດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ.